ຫຼັງຈາກທີ່ໄດ້ອັບໂຫຼດຄລິບທີ່ບອກວ່າຂ້ອຍຄ້າຍໆຄືກັບເອື້ອຍພຸດທະສອນ ນາງເອກ MV ຂອງອ້າຍມົນແຄນ ແກ່ນຄູນ ສາວລາວໃຕ້ຫັ້ນເນາະທຸກຄົນເນາະ, ກະໄດ້ແບບຍັງບໍ່ຮອດມື້ເລີຍ ວິວຫັ້ນແຕກແສນໄປແລ້ວ ແຕກແສນກວ່າໄປແລ້ວ. ກະຄືແບບບໍ່ຄິດວ່າມັນຊິເປັນໄວຣັລປານນີ້ຫັ້ນນະ. ແລ້ວກະຂ້ອຍກະໄດ້ເຂົ້າໄປເບິ່ງຄອມເມັນຂອງແຕ່ລະຄົນ ແຕ່ລະຄົນ ທຸກໆຄອມເມັນເລີຍເນາະທຸກຄົນເນາະ, ກະເວົ້າເປັນສຽງດຽວກັນເລີຍວ່າ ບໍ່ຄື ບໍ່ຄືຊະສ່ວນຫຼາຍເນາະ. ຊຶ່ງຂ້ອຍເອງ ຂ້ອຍກະຄິດວ່າຂ້ອຍກະບໍ່ໄດ້ຄືຄືກັນ ຄືແບບ ແລ້ວກະມີຫຼາຍໆຄອມເມັນທີ່ຄວາມຄິດເຫັນເຂົາເຈົ້າແບບແຕກຕ່າງອອກໄປເນາະ. ບາງຄົນທີ່ບໍ່ໄດ້ຮູ້ວ່າເຮົາໄປຢູ່ຈຸດນັ້ນໃນບໍລິບົດອີ່ຫຍັງແນວນັ້ນ ບາງທີເຂົາເຈົ້າກະຄອມເມັນແບບບໍ່ຄ່ອຍໜ້າຮັກປານໃດເນາະ. ອັນນີ້ຂ້ອຍກະອ່ານແລ້ວກະຮັບຮູ້ ແຕ່ກະບໍ່ເກັບມາໃສ່ໃຈເນາະ. ໄດ້ເຫັນຫຼາຍໆຄອມເມັນ ໄດ້ເຫັນຄວາມຄິດຄວາມແຕກຕ່າງຂອງຄົນແຕ່ລະຄົນເນາະ, ເພາະວ່າຄົນເຮົາມັນຄິດອີ່ຫຍັງບໍ່ຄືກັນຢູ່ແລ້ວ. ຂ້ອຍກະໄດ້ເຂົ້າໄປເບິ່ງ ມັນເປັນແບບນີ້ນີ້ເອງເນາະ, ຄືມັນກະໄດ້ແບບ ໄດ້ບອກໄດ້ສອນເຮົາໄປໃນອີກທາງໜຶ່ງຄືກັນ. ຄວາມຄິດຂອງແຕ່ລະຄົນມັນ ເຮົາເບິ່ງໃນເລື່ອງດຽວກັນ ແຕ່ເບິ່ງໄປໃນອີກຫຼາຍໆແງ່ມຸມແບບນີ້ຫັ້ນນະທຸກຄົນ. ເຮົາກະໄດ້ເກັບເອົາມາຄິດ ແລ້ວກະທົບທວນໄປອີກແບບເນາະ. ຄືສະຫຼຸບວ່າຂ້ອຍເອງກະບໍ່ໄດ້ຄືນະ, ພຽງແຕ່ວ່າຂ້ອຍເຮັດຜົມມັນແບບເຮັດຜົມຕົງໆ ແລ້ວລະເນັບດອກຈຳປາ ທັດດອກຈຳປາໜ້ອຍໜຶ່ງຫັ້ນນະ, ມັນກະເລີຍໜ້າອອກຄ້າຍໆກັນ ຄ້າຍໆກັນ. ລາວກະເລີຍແບບ ຄົນຄົນນັ້ນນະເຫັນຂ້ອຍເປັນຄັ້ງແລກ ລາວກະບອກວ່າຂ້ອຍຄື. ມັນອາດຈະຄ້າຍກັນຢູ່ໜ້ອຍໜຶ່ງ ແຕ່ວ່າບໍ່ຄືເນາະ. ຂ້ອຍກະຊິຂີ້ຮ້າຍກະຂ້ອຍນີ້ແຫຼະ ຊິງາມກະຂ້ອຍນີ້ແຫຼະເນາະທຸກຄົນເນາະ.